ບາງເທື່ອເຮົາກໍຮູ້ສຶກວ່າເຮົາບໍ່ມີອີ່ຫຍັງເລີຍ, ເປັນແຄ່ນັກສຶກສາສັດຕະວະແພດຄົນໜຶ່ງທີ່ບໍ່ເກັ່ງທາງດ້ານຫຍັງເລີຍ, ແລ້ວກໍບໍ່ຮູ້ເລີຍວ່າອະນາຄົດທາງໜ້າເຮົາຈະໄປໃນທາງໃດ. ຮຽນກໍໜັກ, ກົດດັນຫຼາຍ, ບາງເທື່ອກໍຖາມຕົວເອງວ່າເຮົາມາຖືກທາງແລ້ວບໍ່? ມັນເມື່ອຍໃດ໋, ເມື່ອຍແບບອະທິບາຍບໍ່ຄ່ອຍຖືກ, ຄືກັນກັບວ່າພະຍາຍາມໄປທາງໜ້າ, ແຕ່ກໍບໍ່ຮູ້ວ່າທາງໜ້ານັ້ນຈະເປັນແນວໃດ. ບາງຄືນກໍຄິດວ່າເຮົາບໍ່ເໝາະສົມກັບອີ່ຫຍັງເລີຍ, ຫຼືຈິງໆແລ້ວເຮົາກຳລັງຫຼົງທາງ. ແຕ່ພໍອອກມາໄດ້ປ່ຽນທີ່, ໄດ້ເຫັນອີ່ຫຍັງໃໝ່ໆ, ມັນເຮັດໃຫ້ເຮົາໄດ້ຫາຍໃຈເລິກຂຶ້ນອີກຄັ້ງ. ບາງເທື່ອຊີວິດມັນອາດຈະບໍ່ໄດ້ມີຄຳຕອບທີ່ທັນທີ, ແຕ່ວ່າເຮົາກໍຕ້ອງໄດ້ໄປຕໍ່. ເຖິງຕອນນີ້ເຮົາຈະຍັງບໍ່ມີທຸກຢ່າງ, ຍັງບໍ່ເກັ່ງ, ຍັງບໍ່ພ້ອມ ແລະ ຍັງງົງກັບຊີວິດຢູ່, ແຕ່ຢ່າງໜ້ອຍເຮົາກໍຍັງບໍ່ຢຸດເດີນ. ມີໃຜເຄີຍເປັນບໍ່ທີ່ກັງວົນກັບຊີວິດຕົວເອງ, ບໍ່ຮູ້ວ່າອະນາຄົດຈະເປັນແນວໃດ, ຫຼືວ່າທຸກຄົນໄດ້ຜ່ານມັນມາໄດ້ແນວໃດກັບຊ່ວງເວລານັ້ນ? ຊ່ວງເວລາທີ່ຢູ່ກັບຕົວເອງ, ຢູ່ກັບຄວາມຄິດ, ບໍ່ສົນໃຜເລີຍ. ໃຜທີ່ຜ່ານຊ່ວງເວລານັ້ນມາໄດ້ກໍຖືວ່າໂຊກດີສຸດໆເລີຍ. ສ່ວນໃຜທີ່ຍັງບໍ່ທັນໄດ້ຜ່ານໄປ ຫຼືວ່າຍັງຢູ່ກັບຈຸດເດີມໆຢູ່, ຂໍໃຫ້ສູ້ຕໍ່ໄປເດີ້.